ຖາມມັນ ໂທລະສັບໜ່ວຍມືຖື. ໂດຍ ໂດຍ. ເຂົາໄປອຳໄປຫຍັງ. ປະຕູມາເອີ້ນວ່າປະຕູລົດມາພຸ້ນ ປະຕູ. ຮະ? ລົດມື້ໃດໄດ້? ໂອ້ຍ ບໍ່ໄດ້ມາງ່າຍດອກບາດນີ້ນະ ຂ້ອຍບໍ່ໄດ້ຄອງເອົາແລ້ວບາດນີ້ນະ. ບໍ່. ຄອງໄປຫຍັງ ເວົ້າຊຸມສີ່ຊຸມຫ້າ ລູກກໍດີ ເທິງຫຼານ ເທິງຫຼານນັ້ນກໍຍັງສ່ຽງຢູ່. ໂອ້. ເວົ້າອັນຈະຄ່ອຍຮ້າຍຊິແມ່ນງ່າຍບໍ່? ຮອດບໍ່ຮັບຮອດໂທລະສັບດຽວນີ້ນະ ໂທໃສ່ ຂອງໄວ້ຖ້າເນາະ. ຢ່າ ຢ່າ ມື້ນີ້ບໍ່? ຫາກຊິໄດ້ຢູ່ ຂ້ອຍຊິເອົາໃຫ້ລູກໝໍນີ້ ລູກໝໍນ້ອງຊາຍນີ້. ຂ້ອຍນັ້ນ ແຕ່ມັນຊິໄດ້ໃຫ້ຂ້ອຍປີໜຶ່ງເທົ່າໃດເທົ່າໃດກໍຢ່າ ຂ້ອຍບໍ່ເອົາເມຍນານີ້ ຈັກໜ້ອຍລູກຂ້ອຍນັ້ນຊິຂ້າກັນ ລູກຂ້ອຍປາເມຍມັນນັ້ນ. ບໍ່. ຂ້າກັນແນ່ນອນໂລດນີ້. ຈັກໜ້ອຍມຶງກໍຢາກໄດ້ ກູຢາກໄດ້ແມ່ນບໍ່? ບາດຂ້ອຍຕາຍນັ້ນນະ ຂ້ອຍບໍ່ເວົ້າບ່ອນອື່ນໃດ ເວົ້າບ່ອນຕາຍນັ້ນ ເຂົາຊິມາຍາດນານີ້ນັ້ນ. ໂອ້. ຈັກໜ້ອຍກູກໍຢາກໄດ້ ມຶງ ກູກໍເປັນລູກລາວ ຜູ້ນີ້ກໍລູກລາວ ລູກບັດຕາຍແລ້ວນັ້ນ ຄັນຄືຍັງຢູ່ ພໍ່ຍັງຢູ່ອັນນີ້ ຮອດມັນບໍ່ຖາມຂ່າວ ຂ້ອຍຈັ່ງວ່າຊິ ເນາະ ພວກຂ້ອຍຊິໄປທາດພຸ້ນ ຖ້າຜູ້ໃດຍາດແຍ່ງຊິງເອົາອັນຜູ້ປະແມ່ປະອັນນັ້ນມັນໄປນີ້ ໃຫ້ມັນບາບມັນເວນຈົນ 500 ຊາດພຸ້ນ. ຄັນມັນເບິ່ງດູແລຂ້ອຍນີ້ ໃຜເບິ່ງຂ້ອຍຊິໃຫ້ຜູ້ນັ້ນ. ແມ່ນເນາະ. ລູກໃນອັນແມ່ມັນນີ້ນະ ຂ້ອຍເອົາເມຍມາ ຂ້ອຍກໍຊິແບ່ງໃຫ້ເມຍຂ້ອຍອີກ. ໂດຍ ໂດຍ. ບໍ່ພຽງອັນນັ້ນ ເຄິ່ງໜຶ່ງຂ້ອຍຊິໃຫ້ເມຍ ເຄິ່ງໜຶ່ງຂ້ອຍຊິໃຫ້ລູກ. ໂດຍ. ຄັນຂ້ອຍຢາກໃຫ້ຜູ້ມັນເບິ່ງໄດ໋ ຜູ້ເບິ່ງເຮົາ. ໂດຍ. ໄທກາງບ້ານ ໄທພະຂອງພຸ້ນ ຢູ່ອຸບອກອຸບົນ ຢູ່ກຸງເທບພຸ້ນ ມາເບິ່ງຂ້ອຍ ຂ້ອຍກໍຊິໃຫ້ຜູ້ນັ້ນ. ບໍ່ໄດ້ວ່າແຕ່ວ່າລູກອັນກັບແມ່ມັນນີ້ ບໍ່ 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 ມັນບໍ່ມີຄຸນຈັກດີໂລດແຫຼະ ຄູ່ມື້ນີ້ນັ້ນ ໄມ່ຄຸນໄປຫຍັງ. ໂດຍ. ເອົາເລື່ອງໃຫຍ່ລະມາເບິ່ງ ມີແຕ່ຄັນໂທມາກໍເວົ້າຈັ່ງຊັ້ນຈັ່ງຊີ້ ສັ່ງສອນເຮົານີ້ອີກຊ້ຳ. ໂອ້ ລູກມາສັ່ງສອນພໍ່ ເນາະ. ຊ່າງເປັນບໍ່? ເຄີຍມີບໍ່ໝູ່ເຈົ້າ? ບໍ່ເຄີຍເດ້ເນາະ ປະຕູເນາະ. ບໍ່ເຄີຍ ບໍ່ເຄີຍ ເຊົາໂລດ. ມາຈີບລູກນີ້ ຈີບຜູ້ອື່ນອອກແຕ່ພໍ່ ຜູ້ເຂົາຢາກດູແລນັ້ນ. ໂທ້ ເນາະ. ມາໂລດແຫຼະ ໃຜຢາກ ຄືກັນກັບອັນຜູ້ວ່າຢາກໄດ້ຂ້ອຍ ມາໂລດ ມາໃຫ້ ມາ ຂ້ອຍມາເບິ່ງແລ້ວ ຜູ້ນີ້ພໍຊິລ້ຽງຂ້ອຍ ຮອດກອດຂ້ອຍອຸ້ມເລີຍ ເຊັນໃຫ້ໂລດນານີ້ ບໍ່ໄດ້ເວົ້າວ່າອັນນັ້ນ ເຊັນໂລດ ຮອດເມືອງກໍຊິເຊັນ ຮອດແຂວງກໍຊິເຊັນ. ໃຫ້ອີນາຍອັນນັ້ນນັ້ນມາເບິ່ງເຮົານີ້ ເຖົ້າເບິດອາຍຸເຮົາແຫຼະ ເນາະ ບໍ່ໃຫ້ໃຜ ໃຫ້ຜູ້ມັນເບິ່ງນັ້ນ ໃຜມາເບິ່ງແລ້ວໃຫ້ຜູ້ນັ້ນ ຄືກັນກັບຍາຄູເທດກັນນີ້ ກັບຍາຄູບ້ານນີ້ເອົາ ບໍ່ແມ່ນວ່າບ້ານນີ້ເທດບ້ານນັ້ນເອົາກັນ ຢ່າ ເຊີນໂລດ. ຄັນຊິໄປໄດ້ ຄັນຂ້ອຍເຊັນໄປໂປ້ໃຫ້ແລ້ວ ເອົາມາ ເອົາມາໂລດ ມາລ້ຽງຂ້ອຍນີ້ ແມ່ນໃຜມາກໍຕາມ ເນາະ ບໍ່ເວົ້າວ່າເຖິງຂັ້ນລູກ ໃຜໃດກໍຕາມ ມາໂລດ. ຂ້ອຍບໍ່ໄດ້ເວົ້າວ່າ ໂອ້ຍ ຜູ້ນັ້ນມາລ້ຽງໃຫ້ຜູ້ນັ້ນ ມັນບໍ່ມີເນລະຄຸນແລ້ວ ອັນຜູ້ອັນລູກນັ້ນກໍດີ. ຄັນວ່າ ໂອ້ຍ ເຮົານີ້ແຫຼະຮັບລ້ຽງຮັບເກືອເຈົ້າເອີຍ ເບິດອາຍຸສັງຂານເຈົ້າ ຂ້ອຍຊິເບິ່ງເຈົ້າໄປນີ້ແຫຼະ ເຮົາກໍມອບໃຫ້ຜູ້ນັ້ນ ເນາະ ຜູ້ເບິ່ງເຮົາ ແຫຼະເນາະ ມອບໃຫ້ຜູ້ເບິ່ງ. ເຫັນບໍ່ຕາດອງເວົ້າປານນັ້ນ ເຂົາຊິບໍ່ຜິດກັນບໍ່ຕາດອງ ຜູ້ບໍ່ໄດ້ນັ້ນ ຜິດໃຜ ຂ້ອຍເຊັນໃຫ້ແລ້ວ ມັນຊິໄປຟ້ອງໃຜໄດ້ນີ້ ໜັງສືມັນມີນີ້ ມັນຢູ່ໃນມືຕູ້ເນາະ. ຂ້ອຍເຊັນໃຫ້ແລ້ວ ແປະໂປ້ໝາຍມືຕາດອງບ້ານນັ້ນ ບ່ອນເຮົາໄປອັນນັ້ນນະ ໄປອັນກິນເຂົ້າ ບ້ານຫົວເມືອງບໍ່ ຜູ້ນັ້ນແຫຼະຊໍຂ້ອຍ ໂອ້ຍ ບໍ່ວ່າ ມາໂລດ ລູກຊາຍຂ້ອຍກະລູກເຂີຍລາວ ມາໂລດ ໝໍນັ້ນຊິມາກໍດີ ກັບເມຍມັນມາລ້ຽງຂ້ອຍນີ້ ຂ້ອຍຊິເຊັນໃຫ້ໃຜກໍບໍ່ເຊັນໃຫ້ລູກອັນສອງຄົນອັນນັ້ນນະ ກັບເມຍມັນນັ້ນ ຜູ້ອື່ນມັນຊິມາເອົາໄດ້ ເຊີນ ຂ້ອຍແປະໂປ້ຮອດແຂວງພຸ້ນ ຄັນພໍໄປຮອດສູນກາງ ກໍເຊັນຮອດສູນກາງພຸ້ນອີກ ໄປນະເນາະ ມີບໍ່ໄດ້ໃຫ້ເຊັນ ເອົາແລ້ວ ໃຜຊິມາ ນານີ້ບໍ່ແມ່ນນາໃຜ ນາຂ້ອຍ ຂ້ອຍເຊັນໃຫ້ໃຜກັບຜູ້ນັ້ນໄດ້ແຫຼະ ຊິມີບັນຫາຫຍັງ? ຂ້ອຍຈັ່ງວ່າສ່ວນໜຶ່ງນະ ຂ້ອຍຊິໃຫ້ເມຍຂ້ອຍນີ້ ຜູ້ໃດມາເບິ່ງຂ້ອຍນີ້ ສ່ວນໜຶ່ງຂ້ອຍຊິໃຫ້ລູກຂ້ອຍ ລ້ຽງຂ້ອຍເບິດອາຍຸນີ້ ເອົາໂລດ ເນາະ ປະຕູ ບໍ່ແມ່ນຂ້ອຍຊິບໍ່ໃຫ້ ນາຂ້ອຍເອງນີ້ ມີເລື່ອງ ຫັ້ນເດ້ ຂ້ອຍຂາຍພູດໜຶ່ງຢູ່ອັນທົ່ງລຸ່ມນັ້ນ ໃຜມາຟ້ອງຂ້ອຍໄດ້ ຂາຍໃຫ້ຫຼານຂ້ອຍນີ້ 400,000 ບາດພຸ້ນ ເຮືອນຂ້ອຍກໍຂາຍຫັ້ນ ກໍ 400,000 ບາດພຸ້ນ ເພິ່ນນີ້ນັ້ນທີ່ ໃຜຊິຟ້ອງຂ້ອຍໄດ້ເນາະ ໃຜຟ້ອງຂ້ອຍນະ ບໍ່ມີໃຜມາຟ້ອງນະ ຫ້ອງຂ້ອຍ ສົມມຸດວ່າເຈົ້າຂາຍຫ້ອງເຈົ້າ ຂ້ອຍໄປຟ້ອງ ເຈົ້າຊິບໍ່ຢາກເວົ້າບໍ່ກັບຂ້ອຍ ຟ້ອງໄດ້ບໍ່? ຄັນຟ້ອງໄດ້ ຂ້ອຍຊິຟ້ອງເອົານີ້ນາ ໃນບ້ານຄົນແກ່ນີ້ຫຼາຍ ອີ່ຫຼີໄດ໋ ຄັນຟ້ອງໄດ້ ຂ້ອຍຊິຟ້ອງເອົາໝົດນີ້ນາ ໃນບ້ານນີ້ ຟ້ອງຂ້ອຍຊິຂາຍ ຄັນມັນຟ້ອງໄດ້ຫັ້ນນະ ອັນນີ້ຂ້ອຍຊິບໍ່ໄດ້ ຂ້ອຍວ່າ ບໍ່ໄດ້ເດ້ເນາະ ປະຕູເນາະ ຂ້ອຍຊິໄປຈັບເອົາງົວໝູ່ນີ້ໄປຂາຍ ຂ້ອຍຊິຟ້ອງເອົາງົວຂ້ອຍອັນນີ້ ໄດ້ບໍ່ແນວນັ້ນນະ ເນາະ ບໍ່ໄດ້ເດ້ເນາະ ເວົ້າຊື່ໆດອກ ຕາດອງນັ້ນ ເຂົາຊິບໍ່ຟ້ອງເຈົ້າບໍ່? ຟ້ອງໂລດ ເຊີນ ເຊີນມາຟ້ອງຂ້ອຍນີ້ ໂດຍ ໂດຍ ຂ້ອຍບໍ່ໄດ້ເວົ້າຫຼາຍເດ້ ມາມື້ອື່ນນີ້ ຂ້ອຍນີ້ຊິມາຢູ່ນຳເຈົ້າ ມາເອົາເຈົ້າ ມາເບິ່ງເຈົ້າ ເທົ່າສິ້ນຊີວິດເຈົ້ານີ້ ເຈົ້າຊິໃຫ້ຂ້ອຍແນວໃດ ຂ້ອຍຊິເວົ້າໂລດ ໄປ ເຂົ້າໄປຫາພໍ່ບ້ານຕຳອິດນີ້ ເຊັ່ນອັນພືດ ຕອນຕົ້ນມັນກັບພໍ່ບ້ານ ຫົວໜ້າຈຸໜ້າໜ່ວຍ ເຂົານອນເມືອງ ຮອດແຂວງ ເອົ້າ ແມ່ນ ໃຜເອົາໄດ້ນ້ຳມັນ ຕາມນ້ຳເນາະ. ເອີ ໃບໜັງສືແປະໂປ້ບາຍມືຄັກແຫຼະ. ໂດຍ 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 ເອົາໂລດແລ້ວ ເຊີນລູກນະ 100 ຄົນມາເອົາ ນ້ຳມັນນະ ມັນເຊັນໃຫ້ມັນແຫຼະນະ. ເນາະ ມັນຊິເວົ້າ ເວົ້າແຕ່ປາກລະ ຢ່າ ຄັນເຮົານີ້ລູກເຈົ້າແລ້ວພໍ່ເອີຍ ເຮົາຊິມາລ້ຽງມາເບິ່ງເຈົ້າແຫຼະ. ເອີ ນານີ້ຫຼາຍແສນຫຼາຍລ້ານບາດໄດ້ເຂົາໃຫ້ຂ້ອຍນີ້ ບໍ່ແມ່ນວ່າ ຫຼາຍແລ້ວ ເຂົາດັບ ໜ້ອຍເດ້ 300-400 ເລີຍ ຄັນຢາກຂາຍ ດ້ຳລ້ານ 2 ລ້ານນີ້ ເອົາໂກຍ ເຂົາຢ້ານຫົວເຂົາແລ່ນຕຳກັນ ມັນຊິຕາຍໄດ້ນາຂ້ອຍນີ້ ເນາະ. ໂອ້ຍ ກວ້າງເນາະ ເວົ້າຊື່ໆນີ້ແຫຼະ. ນາມັນຄັນນີ້ແຫຼະນັ້ນ ເນາະ ພໍ່ຕູ້. ໂອ້ຍ ອັນນີ້ຈັ່ງວ່າມີໃຜມາລ້ຽງຂ້ອຍນັ້ນ ມາໂລດ ເຊັນກັນໂລດ. ຂ້ອຍຢູ່ບ້ານນັ້ນ ລູກຜູ້ນັ້ນ ຫຼານຜູ້ນີ້ ຂ້ອຍຊິມາລ້ຽງເຈົ້ານີ້. ເຂົ້າໄປໂລດ. ພື້ນຖານມັນຂ້ອຍກໍມີຄືກັນ ມີພໍ່ບ້ານຕາແສນ ໃບຕາດິນຂ້ອຍກໍມີຢູ່. ໃຜມາເລວເອົານຳຂ້ອຍໄດ້ ມາໂລດແຫຼະ. ເອີ ບໍ່ມີໃຜເຮັດໄດ້ດອກ. ເອົາແລ້ວ ຂ້ອຍເສຍຄູ່ປີ. ອັນໃບຕາດິນກໍດີ ບໍ່ແມ່ນຂ້ອຍຊິໄປອັນນັ້ນຊື່ໆ. ນາຂຶ້ນຢູ່ກັບພໍ່ຕູ້ໝົດ. ໂອ້ຍ ລາຍຊື່ຂ້ອຍກົງຍົງຢູ່ໃນຫັ້ນນະ. ປີນີ້ ຂ້ອຍບໍ່ຊິຢ້ານໄປສັງ. ຊິມາຟ້ອງຂ້ອຍ ມາໂລດແຫຼະ ຄັນຟ້ອງໄດ້ ຂ້ອຍຊິຟ້ອງເອົາ ໜ້າບ້ານບຸນແຂນ ຟ້ອງແລ້ວໄປຂາຍ ເນາະ. ຄັນວ່າຟ້ອງໄດ້ນະນະ. ແມ່ນ ຂ້ອຍວ່າຟ້ອງບໍ່ໄດ້ ຕາມຂ້ອຍເບິ່ງນີ້ນະ ຢາກລູກກໍລູກແລ້ວ ຂ້ອຍບໍ່ໄດ້ໃຫ້ ໃຫ້ໝໍນີ້ ໝໍຜູ້ເບິ່ງຂ້ອຍນີ້ ເນາະ ຊິໄປຟ້ອງມັນໄດ້ບໍ່? ຟ້ອງໂລດແລ້ວ. ໂດຍ ໄປເບິ່ງລາຍເຊັນ ເວົ້າຫຼາຍຄວາມໃນເລື່ອງໄຮ່ເລື່ອງນາ ຊື່ມັນຍັງເປັນຂອງຕູ້ ເນາະ ກັບຜູ້ມາເອົາຂ້ອຍ ເມຍຂ້ອຍນັ້ນ ຂ້ອຍເຊັນໃຫ້ໂລດ ເນາະ ພໍ່ຕູ້. ແຕ່ກີ້ກໍວ່າຊິເວົ້າກັນແລ້ວກັບອີນາຍເມືອຫວ່າງກີ້ນີ້ ເຊັນເຮືອນນີ້ ດີແຕ່ເຂົາເຈົ້າເມືອໄວເນາະ ບໍ່ແມ່ນຫຍັງ ຢູ່ໃນນີ້ຂ້ອຍເຊັນໃຫ້ໂລດ ມັນເມືອກ່ອນ. ດີເຂົາເມືອໄວ ແຕ່ວ່າຂ້ອຍບໍ່ໃຫ້ຂາຍໃດ໋. ເຊັນ ບໍ່ແມ່ນເຊັນລະໄດ້ 3 ມື້ແລ້ວມາຂາຍ ຄືກັນກັບໝໍຫຼາມເວົ້າ ອັນເຈົ້າເອົາໃສ່ຄໍເມຍເຈົ້າ ບັດເມືອແລ້ວເມຍເຈົ້າເອົາເມືອ ຈັກ 10 ບາດ 20 ບາດກໍຕາມ. ໂອ້ຍ ບໍ່ໄດ້ວ່າ 10 20 ບາດ ຄັນວ່າອັນເມືອແລ້ວເອົາເມືອໂລດນັ້ນ ຫູໜຶ່ງຂ້ອຍກໍບໍ່ໃສ່ ໃນມືມັນນັ້ນກໍດີ ໃສ່ໄປຫຍັງ ໃສ່ແລ້ວ ມາໄປໃສ່ຈັກ 3-4 ບາດແລ້ວ ໄດ້ 3 ມື້ມັນກໍເມືອແລ້ວ ຖືເມືອແລ້ວເດ້ ແນ່ ຈົບເລີຍເດ້ຄຸນຄ່ານະ. ໂອ້ຍ ຂ້ອຍຈັ່ງວ່າ ເອີ ຢູ່ ຫາກຂ້ອຍຊິບໍ່ໃຫ້ ນັ້ນ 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 ຫຍັງອີກ ເຊົາ ເຊົາ ເຊົາ. ຄັນຢາກໄດ້ ຢາກກິນ ຢາກໃຊ້ ຢາກອັນນັ້ນນະ ມາຢູ່ນີ້ ຕົນ ຄັນຂ້ອຍຕາຍກະ ຂ້ອຍຕາຍແລ້ວຈັ່ງເອົາ ຈັ່ງເຮັດ ເຮັດຫຍັງກໍດີ ຄັນເຈົ້າຕາຍກະແລ້ວໄປ. ແນວນັ້ນໃນເລື່ອງການເຊັນໃຫ້ນີ້ເດ້ ເນາະ ບໍ່ແມ່ນວ່າມາເຄິ່ງປີກາງປີ ຄືກັນກັບຂ້ອຍເອົາເມຍຢາກເມືອຍາມໃດລະເມືອນະ ເນາະ. ແປກແຮງອະດີເນາະ ພໍ່ຕູ້. ຮະ? ແປກເນາະ ຢາກເມືອກໍເມືອ. ເອີ ຢາກເມືອກໍເມືອ ເນາະ ສ່ຳກັນກັບບໍ່ມີໂທດມີໜີ້ໃດ ເມຍຂ້ອຍນັ້ນ ເນາະ ພໍ່ຕູ້ ຄືຂ້ອຍເອົາມາຊື່ໆນີ້. ໂອ້ຍ ເຊົາ ເຊົາ ຈັ່ງວ່າບາດນີ້ນັ້ນ ຂ້ອຍຊິແຕ່ມື້ໄປເອົາໂລດ ຂ້ອຍຊິເຊັນໂລດກັບພໍ່ບ້ານນັ້ນ ຂໍແລ້ວກໍແມ່ນເຊັນກັນໂລດ ລະອຽດລະອອນ ມາແລ້ວເທົ່ານັ້ນເດີ. ຂໍນັ້ນຂໍນີ້ ຕັ້ງລົງບັນທຶກ ເຈົ້າລົງເຮືອນຂ້ອຍມາແລ້ວ ບໍ່ມີຄວາມຜິດຄວາມຂ້ອງ ຢາກມາແລ້ວມາໂລດເທົ່ານັ້ນ. ເອົາເບິ່ງດູ ເອົາຄວາມເວົ້ານີ້ຜູກຄໍມັນແມ່ນເບິ່ງ. ເຂົາເຊັນໃຫ້ແຫຼະ ຄືກັນກັບຂ້ອຍເຊັນນັ້ນ ນາເຊັນເຮືອນໃຫ້ອັນລູກຫຼານນີ້ແຫຼະ ຂ້ອຍເວົ້າຊື່ໆໄດ໋. ເອົາໃຫ້ທັນໂລດ ເອົາໃຫ້ແນ່ນອນໂລດບັດນີ້. ບໍ່ເປັນຫຍັງດອກ ຂ້ອຍມັນຄົນເວົ້າດັງ ມັນຢາກຮ້າຍ ຂ້ອຍເວົ້າຊຸມສີ່ຊຸມຫ້າອີ່ຫຼີໃດ໋. ເອີ ອີ່ຫຼີໃດ໋ ຂ້ອຍບໍ່ໄດ້ເວົ້ານັ້ນໃດ໋ ຄືກໍນອນຢູ່ເຮັດໄດ້ເນາະ ຄືກັນມື້ນີ້ເຂົາໂທມານີ້ ມັນຮ້ອຍສາຍພັນສາຍເດ້ ຈົນວ່ານັ່ງຊົ່ວໂມງໜຶ່ງເປັນ 10 20 ສາຍກໍມີ. ຜູ້ນັ້ນເວົ້າແນວນັ້ນ ຜູ້ນີ້ເວົ້າ ບໍ່ໄດ້ແມ່ນໄກເດ້ພຸ້ນ ທາງໄກພຸ້ນ ຮອດອັນຫຼວງພະບາງພຸ້ນ ຫຍັງບໍ່ກອກບໍ່ແກ້ວ ເນາະ ບໍ່ໄກ ລາງຄົນນັ້ນໂທມາຊິເອົາບໍ່ ຄົນເປັນນັ້ນກິນໄດ້ແຫຼະກໍທຳມະດາ. ບໍ່ຕ້ອງດຸເນາະ ພໍ່ຕູ້ເນາະ ດຸແລ້ວຢູ່ນຳເຮົາໄດ້ເນາະ. ເອີ ມາດຸຢູ່ນຳເຮົາໄດ້ ໄດ້ແລ້ວນີ້. ຄົນເຮົານີ້ມານັ່ງກິນນອນກິນແລ້ວບໍ່ໄດ້ຂ້ອຍນະ. ເນາະ ມາເຮັດມາສ້າງ ມາຢາກໄດ້ຢາກມີ ມາໂລດ ມາມື້ອື່ນກໍມາໂລດ ເນາະ. ຄັນຂ້ອຍບໍ່ເຊັນໜ້າໃຫ້ນີ້ ພັນຫົວຂ້ອຍກໍໄດ້ ເນາະ. ອັນຄົນຜູ້ເປັນແນວນັ້ນນັ້ນ ມາຂ້ອຍກໍແຕ່ງອີກ ຄືນາຍວານຊືນແລ້ວ ຂ້ອຍກໍແຕ່ງອີກ ຮັບແຕ່ງຮັບແປງອີກ. ເອີ ເທົ່າໃດ ຂ້ອຍຍັງຮັບບໍ່ໄດ້ໜ້ອຍເດ້ ປານນັ້ນຍັງບໍ່ຢູ່ ບໍ່ຢູ່ຕາຍກໍບໍ່ຢູ່ເນາະ ຊວນໄປຊະ. ເມືອໂລດ ປົບເມືອ ລັກເມືອ ມີແຕ່ຫາໃໝ່ພໍ່ໃຫຍ່. ເອົາແລ້ວ ຫາໃໝ່ ຫາອີ່ຫຼີໃດ໋ ເນາະ ພໍ່ຕູ້. ຂ້ອຍບໍ່ໄດ້ວ່າຊິລາ ມັນຕ້ອງມີແຫຼະສັກຄົນໄປທີ່ມາຢູ່ນຳດົນນີ້ເນາະ. ຜູ້ຍິງບໍ່ມີຄົນດຽວເດ້ຢູ່ໂລກນີ້ ຫາໄປເລື້ອຍໆ ມັນອາດຊິມີດອກສັກຄົນໜຶ່ງ. ເອົາແລ້ວ ທຳມະດາແຫຼະ ບໍ່ແມ່ນວ່າອັນນັ້ນ ເຈົ້າບໍ່ມັກກໍຜູ້ໃໝ່ເອົາ. ແມ່ນ ແຕ່ຕີຫົວກັນແຕກແມ່ນບໍ່ ຟັນຫົວກັນຫັກ ເລືອດອາບໜ້າອາບຕາກັນ ບໍ່ຮອດ 20 ມື້ຄືນມາເອົາກັນ ນະ ກໍຫຼາຍຮ້ອຍຄົນແລ້ວ. ເຫັນຫຼາຍຄົນແລ້ວ ແມ່ນໆ ພໍ່ຕູ້ຖືກແລ້ວ ພໍ່ຕູ້ ເຊີນຂ້ອຍຊິຕີຊິຂ້າຜູ້ໃດ. ເນາະ. ຕິຈັ່ງຊັ້ນ ຕິຈັ່ງຊີ້ ເອົາໄປເອົາມາເມຍຕົວເອງນອນນຳກັນກະຕິ ຫຼິ້ນສັງຄົມແກ່ ເອົາໃຜອັນເອົາເມຍນອນນຳອັນລູກຂອງມັນຊື່ໆນັ້ນ ຂ້ອຍຊິຂໍກິນນ້ຳ ຕ່າງອັນໝໍນັ້ນນະ ໝໍຜົວມັນນັ້ນ ຊິເວົ້າໄປຈັ່ງ ເອົາໂອ້ຍ ຄັນມັນບໍ່ ຄັນມັນວ່າກັບວ່າໄປກຸມອັນຜູ້ແຊ່ຜູ້ສາວແລ້ວ ຄັນບໍ່ຕັນຫາຕາມືດຫັ້ນ ຂົ່ມຂອກຂົ່ມຂືນ ເສຍງົວເສຍຄວາຍນຳກັນຫຼາຍລ້ານຄົນແລ້ວ ບັດຊິໄປນອນນຳເມຍຜູ້ຊື່ໆນັ້ນ ໂອ້ຍ ຢ່າໄດ້ ບໍ່ໄດ້ ເວົ້າກໍຢ້ານເມຍເນາະ ອີ່ຫຼີໄດ໋ ເວົ້າກໍຢ້ານເມຍກັນນັ້ນນະ ເອົາມານອນນຳເຈົ້າຊື່ວ່າຊັ້ນ ບໍ່ໃຫ້ເຈົ້າເຮັດຫຍັງໄດ້ກັບມັນນະ ເກົ່າເລີຍເນາະ ເອົາໂອ້ຍ ບໍ່ແມ່ນຊິໄປດົມແກ້ມກໍບໍ່ໃຫ້ດົມ ນົມກໍບໍ່ໃຫ້ບາຍ ໂອ້ຍ ຢ່າ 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 ໃຜເອົາໄດ້ເອົານະແມ່ ເຫັນບໍ່ເມຍຂ້ອຍຢູ່ຫຼັກ 26 ຄົນງາມໆ ໃຫ້ເຈົ້າເອົາແລ້ວ ມັນບໍ່ມີຂອງມັນໃຫ້ເຈົ້າເຮັດໄດ້ເ ເນາະ ບໍ່ໄດ້ເວົ້າ ຂ້ອຍບໍ່ເອົາ ຢາກ 100,000 ຄົນຂ້ອຍກໍບໍ່ເອົາແນວ ນັ້ນ ບໍ່ຕ້ອງເວົ້າຍາວນະຕູ້ເນາະ ມັນວ່າແມ່ ເຈົ້ານະ ເຈົ້າເດ້ວ່າ ບໍ່ມີຜູ້ຊາຍບໍ່ມີຫຍັງ ຂ້ອຍກໍບໍ່ເອົາ ມັນວ່າ ແນ່ ດຽວວ່າ ສ່ຳກອດຂອນໄມ້ແລ້ວຕູ້ເນາະ ສ່ຳນອນນຳຂອນໄມ້ຫັ້ນແຫຼະ ເຮັດຫຍັງ ບໍ່ມີຫຍັງ ເອົາ ເອົາໂລດ ຈັ່ງວ່າຄືອີນາຍອັນນີ້ແຫຼະ ສັງຄົມແກ່ວ່າຊັ້ນ ມັນຢາກໄປເອົາໃຜກໍເອົາ ອັນແບບນັ້ນນັ້ນ ບໍ່ເວົ້າ ໃຫ້ຂ້ອຍຖອຍຄືນ ອັນເຮັດຫຼິ້ນຄືນລະເທື່ອ ຂ້ອຍກໍຫຼັບ ຂ້ອຍວ່າ ຊ່ຳນັ້ນກໍເອົາວ່າ ມັນຊິຢາກເຮັດແຮງ ຂ້ອຍກໍຊິອົດເອົານີ້ແຫຼະວ່າ ຍັງບໍ່ອັນນັ້ນອີກ ນິ້ມມາ ຄວາມເວົ້າມາອີກ ຂ້ອຍບໍ່ເອົາດອກເຈົ້ານັ້ນ ເວົ້າກັບປະຈານທ່ານາ ຂ້ອຍຮອດເມືອງໄທ ຮອດຊິໄດ ອ້າວ ເວົ້າພຽງແຕ່ນັ້ນນັ້ນ ຢ່າ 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 ຂ້ອຍວ່າແມ່ຈ້າງ ນາງເລງຢູ່ໃນອັນນັ້ນ ກໍຍັງເອົາໄດ້ ຄັນມັນປະນັ້ນນາ ຄວາມເວົ້ານະ ອັນນີ້ມັນບໍ່ປະ ໂອ້ຍ ມັນກວ່າຮອດແມ່ຈ້າງ ອັນຄົນຜູ້ນີ້ນະ ແມ່ຈ້າງມັນຍັງອຳໄດ້ ຍັງມີເລືອດຢູ່ໄດ໋ ອັນນີ້ມັນບໍ່ມີເລືອດແລ້ວ ໄປເວົ້າປະຈານໜ້າຕົວເອງນັ້ນ ເວົ້າໃສ່ຜູ້ອື່ນຟັງນັ້ນ ໂອ້ຍ ລາວເຮັດຈັ່ງຊັ້ນຈັ່ງຊີ້ ຄືກັນກັບອັນນີ້ແຫຼະ ແມ່ເຖົ້າ ບໍ່ໃຫ້ຫຼິ້ນສັງຄົມດຸຫຼາຍ ໃຫ້ເຊົ້າເທື່ອແລງເທື່ອໄດ້ບໍ່ລູກເອີຍ ໄດ້ ຂ້ອຍວ່າ ມັນຊິເມືອຄັນແນວນັ້ນນະ ຫັ້ນເດ ຕໍ່ແນວອື່ນກໍໄຄແນ່ເນາະ ແມ່ນ ຕໍ່ຊິນສອດຂະດອງຄືເຮົາບໍ່ມີນີ້ ອັນນີ້ຕໍ່ນອນນຳກັນບໍ່ໃຫ້ນອນອັນນັ້ນ ໂອ້ໂຫ ບັດແລ້ວວ່າ ຫາວ່າເຮົານີ້ເວົ້າແນວນັ້ນແນວນີ້ ຢ່າ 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 ເຮົາຈະວ່າເອົາມາເບິດເທິງແມ່ເຖົ້າ ລູກສາວນະມາເບິດສອງ ເນາະ ເບິ່ງເປັນໃດຕິເນາະ ມັນຊິເປັນແນວໃດ ເຈົ້າວ່າ ເອົ້າ ເຈົ້ານັ້ນຢາກນອນ ນອນນຳແມ່ເຖົ້າ ນອນເບິດ ໃນເຮືອນເຈົ້ານະ ຂ້ອຍຊິໄປນອນນຳເບິດ ເປັນໄປສັງ ມັນບໍ່ທົນຂ້ອຍນັ້ນ ຂ້ອຍຈະເອົາມາລ້ຽງເບິດຫັ້ນ ເນາະ ເຮືອນຂ້ອຍກໍສອງຫຼັງປານນີ້ແຫຼະ ແມ່ເຖົ້ານອນຢູ່ຕ່ຳ ເຮືອນຕ່ຳ ແມ່ລູກສາວນອນຢູ່ເຮືອນເທິງ ໂລກຜົມເງາະນະ ແຕ່ຫົວແລງໄປອັນ ແຕ່ 6 ໂມງໄປຫາ 12 ກໍຊິນອນນຳລູກ ແຕ່ 12 ໂມງໄປຫາແຈ້ງກໍຊິນອນນຳແມ່ ຢາກກະເດຍແທ້ ເອົາອີ່ຫຼີໄດ໋ ແມ່ນ ໝູ່ເວົ້າບໍ່ອາຍເຮົາ ເຮົາກໍເວົ້າບໍ່ອາຍໝູ່ ເອົາໃຫ້ທັນຄົນໂລດເຮົາກໍໄດ້ ຄົນເວົ້າໄດ້ກໍຕາມໄປນັ້ນໂລດ ເອົາໃຫ້ແພ້ ເອົາໃຫ້ທັນຄົນໂລດ ຈັກແມ່ໃດລູກໃດດອກ ບໍ່ແມ່ນວ່າເຮົາບັກແບນໃສ່ຜູ້ນັ້ນຜູ້ນີ້ ບໍ່ໄດ້ເຈາະຈົງເຂົາໄປຊີ້ແຫຼະເນາະ ເວົ້າໄປຈັ່ງຊີ້ແຫຼະ ເຮົາເອົາອັນເມຍໃດກໍແມ່ມັນວ່າພໍໃຈກັບເຮົາ ເຮົາກໍຊິນອນນຳແມ່ມັນອີກ ອີ່ຫຼີໄດ໋ ເນາະ ພໍ່ຕູ້ ລູກສາວບໍ່ສູ້ເຮົາແລ້ວກໍນອນທັງນຳແມ່ ແມ່ຊິສູ້ບໍ່ວ່າຕິ ໄດ້ພຽງ ໂດຍ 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 ຈັ່ງວ່າຄົນໃນເຮືອນນັ້ນ 10 ຄົນຊິເອົາມັນເບິດນະ ມັນຈັ່ງຊິສູ້ເຮົາໄດ້ ເປັນໄດ້ເນາະ ເອົາແລ້ວ ຄືຄູ່ມື້ແຫຼະ ຜູ້ນັ້ນນິ້ມມາ ຢາກໄດ້ຂອງດີ ຢາກໄດ້ບັດພຸ້ນ ບໍ່ແກ້ວ ບໍ່ແກ້ວມັນໃກ້ໄກປານໃດພຸ້ນ ດິນນັ້ນຊຽງຂວາງພຸ້ນ ແຮງໂຫດ ກໍສົ່ງເງິນມາ ໃຫ້ຂ້ອຍຊິສົ່ງອັນເຄື່ອງຂ້ອຍໄປ ໂອ້ຍ ຜີບ້າຂ້ອຍບໍ່ ຄັນຢາກໄດ້ແລ້ວກໍສົ່ງມາ ຮູ້ຈັກຢູ່ເບີຖອກເບີໂທຂ້ອຍ ສົ່ງມາໃຫ້ຂ້ອຍ ເງິນມາ ຂອງກໍໄປບັດນີ້ ຝາກເງິນມາໃຫ້ຂ້ອຍແຫຼະ ເຮົາ ຂ້ອຍຝາກຂຶ້ນໄປໂລດ ເຮົາບໍ່ຮູ້ເຂົາເນາະ ໄປແບ່ງເອົາບໍ່ ຄືພໍ່ຕູ້ເພິ່ນເຂົາຮູ້ເບິດຈັ່ງຊີ້ນະ ຄືເຮົານີ້ໃຄແລ້ວບໍ່ ເຂົາຮູ້ຈັກເບິດແຜ່ນດິນລາວ ແຜ່ນດິນໄທ ເຮົາບໍ່ຈັກເຂົາ ຝາກເຄື່ອງໄປເພິ່ນ ເອົາແຕ່ເຄື່ອງໄປເພິ່ນບໍ່ໄດ້ເງິນແນ່ ທັກມາ ຄວາມເວົ້ານັ້ນ ໂອ້ຍ ຢ່າ ຢ່າ ຂ້ອຍ ອັນ ເອົາເງິນປາຍທາງຈັ່ງຊັ້ນຈັ່ງຊີ້ ບໍ່ ບໍ່ ແມ່ນ ບໍ່ໃຫ້ໃຜດອກ ຂອງຄຸນຄ່າເຮົາບໍ່ແມ່ນນ້ອຍໆ ຈອກອັນລື່ນໂປ້ມືນີ້ ຈອກລະລ້ານເຮົາຂາຍ ນັ້ນ ຄັນວ່າມັນບໍ່ໄດ້ຜົນບໍ່ ຫຼືຈັ່ງຊັ້ນຈັ່ງຊີ້ ຍັງຊິມີຄວາມເວົ້າຂອງເຮົາ ເນາະ ຖາມເຮົາເປັນຈັ່ງໃດຄັກບໍ່ ແມ່ນຫັ້ນແຫຼະ ແມ່ນວ່າເຮົານີ້ຊິໄປອວດອ້າງວ່າຂອງ ເຂົານີ້ບໍ່ໃຫ້ຖາມ ຂອງອັນນີ້ກໍມີແຕ່ເອົາໄປລອງໂລດອັນນີ້ນະ ແມ່ນຫຍັງກໍດີ ຄວາມບໍ່ເຫັນບໍ່ອັນນັ້ນກັນ ມັນຊິໄປໂຄສະນາຄືກັນກັບເຮົາໂຄສະນານີ້ນີ້ແຫຼະ ຈົນເຮົາຮັບປະກັນແຫຼະ ຊ່ຳໃດເນາະ ຂອງເຮົານີ້ ເມຍເຮົາຈັກຄົນລະຢູ່ບໍ່ໄດ້ນຳເຮົານີ້ ຢູ່ບໍ່ໄດ້ຫຍັງ ເຮົາເຕະບໍ່ ຄັນວ່າເມືອເວົ້າຢູ່ເຮືອນບັດບໍ່ ລາວບໍ່ໄດ້ເຕະ ເຮົາເຮັດຫຍັງຊັ້ນ ແນວດຽວຫັ້ນ ມັນເປັນແນວດຽວ ເນາະ ຫູດາກປານນັ້ນ ເວົ້າອຳຫອມ ເວົ້າແຈ້ງໆ ໂລດແຫຼະນີ້ນະ ບໍ່ເວົ້າຫຼາຍດອກ. ຜູ້ມັນເວົ້າແຈ້ງນີ້ ເມື່ອວານຊືນນີ້ ອັນນີ້ມັນແຈ້ງໂພດແຫຼະ ຄືວ່າອັນນັ້ນ ຢາກເວົ້າກັບເຮົາວ່າເຮົານັ້ນບໍ່ໄດ້ຂາຍ ບໍ່ໄດ້ຂາຍເດ້. ວານຊືນນີ້ກໍມາເອົາອັນແກ້ວ M100 ໜຶ່ງ 6 ລ້ານພຸ້ນ ເອົານຳເຮົານະ. ຊິເວົ້າອັນໃດ ແກ້ວ M100 ໜຶ່ງ ຄັນວ່າພໍ່ຕູ້ ເອົາແລ້ວ 6 ລ້ານ ແກ້ວອັນ M150 ນີ້ຂາຍນັ້ນ ມື້ໜຶ່ງເນາະພໍ່ຕູ້ ເປັນເງິນບາດ. ເອີ ກໍພຸ້ນແລ້ວ. ມັນຊິເວົ້າອຳໄປຫຍັງລະບໍ່? ໂອ້ຍ ຂອງບໍ່ດີ ແລ້ວຜູ້ບໍ່ໄດ້ກິນບໍ່ໄດ້ບໍ່ ເຂົາຜູ້ກິນແລ້ວໄດ້ມາເອົາອີກນັ້ນນະ. ບໍ່ແມ່ນວ່າຄົນອື່ນໃດ ເນາະ. ເອີ ມັນຕິດໃຈ ເນາະພໍ່ຕູ້ ເຫັນຜົນເນາະຕູ້ເນາະ. ເອີ ມັນເຫັນຜົນແລ້ວ ຄັນຜູ້ບໍ່ເຫັນຜົນນັ້ນບໍ່ເຊື່ອ ບໍ່ເຊື່ອຕາຍກໍບໍ່ເຊື່ອນະ. ຂອງມັນໄດ້ຂາຍຢູ່ ເດືອນໜຶ່ງບໍ່ຕ່ຳກວ່າ 5-6 ລ້ານເຮົາຂາຍ. ຊິວົນໄປຫຍັງແຫຼະ. ໂອ້ຍ ຄົນເຮົາໄປໃຊ້ ຄົນໄດ້ເຫັນຜົນກໍເຫັນຜົນທຸກຄົນເນາະ ຄົນເອົາໄປເນາະ. ຄັນວ່າ ໂອ້ຍ ຂ້ອຍນີ້ບໍ່ເຊື່ອເຈົ້າແລ້ວ ວ່າຊັ້ນ ຂ້ອຍຊິລອງເບິ່ງເຫດຜົນຂອງມັນ ຮູບລົດຂອງມັນເນາະ. ຂ້ອຍບໍ່ເອົາຫຼາຍ ເອົາຈອກໜຶ່ງຊະ ລ້ານໜຶ່ງ ເມື່ອກິນແລ້ວມັນບໍ່ເປັນຜົນແລ້ວກໍຢ່າ. ອັນນີ້ຮັບປະກັນ ໂອ້ຍ ບໍ່ພໍຮອດ 10 ນາທີນະ ຫົວໃຈມັນຕອດບຸບໆ ໂລດ. ນັ້ນ ໄປເວົ້າອັນນັ້ນໄປຫຍັງ. ດຽວເຫັນມັນຍິງ ເພາະມັນຢາກແລ່ນຕຳພຸ້ນໂລດ. ເອົາລົງມາເນາະ ອັນຂອງອັນນີ້ໃດ ຊິເວົ້າໄປຫຍັງ. ເວົ້າອັນຄວາມຂີ້ດຽດລັງອາຍນຳໝູ່ເຈົ້ານັ້ນ ກັບໄປ ແມ່ຍິງອັນໄປຈ້ອນຊິນຂຶ້ນໄປເຫັນບີແຂ້ງນີ້ ທາງນັ້ນນ້ຳລາຍເຫີຍແລ້ວ. ອັນກັບເຄື່ອງອັນນີ້ໄດ້ເວົ້າແຈ້ງໂລດໄດ໋ນີ້. ໂດຍ ໂດຍ ບໍ່ແມ່ນທຳມະດາເດ້ ເນາະ. ຫົວໃຈຕອດບຸບໆ ຊັ້ນມັນກໍບໍ່ຂົ່ມຂືນກັບແມ່ຍິງແລ້ວ ກໍຄວາມມັນໃນນັ້ນແຫຼະ ມັນຈະຂົ່ມຂືນນັ້ນ ເນາະ. ແມ່ນແຫຼະ ແບບໃຈມັນຂຶ້ນເດ້ ມັນເຫັນ ເອົາແລ້ວ ອາລົມມັນມາ ໄລ່ກັບງາມກໍຕາມນຸ່ງຊິນນີ້ ເຈີນຂຶ້ນລົດ ອັນຊິນນັ້ນຂຶ້ນນັ້ນ ກາຍບີແຂ້ງຂຶ້ນໄປໃນຫົວ ຜູ້ຊາຍຫຼຽວເຫັນນີ້ ໂອ້ໂຫ ຊັ້ນເພິ່ນກໍບໍ່ເວົ້າອັນຕັນຫາຕາມືດເນາະ. ແມ່ນໆ ເນາະ ແມ່ນແຫຼະ ຂອງອັນນີ້ ຖ້າມັນກໍບໍ່ຄືຍາຄູນີ້ ແມ່ອອກຍ່າງສາມບາດນີ້ ເພິ່ນບໍ່ໃຫ້ຫຼຽວເບິ່ງນີ້ ຂຶ້ນໄປນັ້ນຕ້ອງປາລະຊຶກຂອງເພິ່ນ. ໂອ້ ປານນັ້ນໄດ໋ ອັນເລື່ອງວ່າໄປໂອໂປນີ້ ບໍ່ແມ່ນສັ່ງສອນຢ່າງອື່ນໄດ໋ ໄປໂອໂປ. ຍາຄູ ເອົາຍາຄູໄປສັ່ງສອນຍາຄູ ໃນໂອໂປ ໃນຊິມມັນ. ໂດຍ ນີ້ເຂົ້າພັນສາແລ້ວໄປໂລດ ຍາຄູ ແຕ່ລະຊິນນັ້ນ ຊິນໃຫຍ່ນະ ໄປໂລດ ໄປໂອໂປ. ໂອໂປແລ້ວສັ່ງສອນເດ້ ໜຶ່ງມາເນາະ ໄປອັນນັ້ນແຫຼະ ບໍ່ຕ້ອງເບິ່ງແມ່ຍ່າແມ່ຍິງຍ່າງສາມຢູ່ ເພິ່ນບໍ່ໃຫ້ຍ່າງ ໃຫ້ໄປເບິ່ງ ມັນຕ້ອງປາລະຊຶກກັບຍາຄູນັ້ນ. ປາລະຊຶກແມ່ນຫຍັງເປັນປາລະຊຶກ? ຕັນຫາ ມັນຫຼຽວເຫັນແມ່ຍິງອັນຍ່າງແລ້ວມັນຕຳແລ້ວຫົວໃຈນີ້ນະ. ອັນນັ້ນດອກ ຊິບອກໃຫ້ລູກຫຼານນີ້ ໂດຍ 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 ບໍ່ແມ່ນແນວອື່ນດອກ. ຜູ້ລາງຄົນນະບໍ່ຈັກ ຄືກັນກັບລູກກັບພໍ່ ລູກນັ້ນເວົ້າວ່າ ໂອ້ຍ ຕັນຫາຕາມືດນີ້ຢູ່ບໍ່ໄດ້ດອກພໍ່ເອີຍ. ພໍ່ລະບໍ່ຈັກຕັນຫາ ພໍ່ນະເຖົ້າຕາຍຊື່ ລູກສາວນະຮູ້ຈັກ ລູກສາວຮູ້ຈັກ ແຕ່ພໍ່ບໍ່ຮູ້. ມັນເປັນໄດ້ຕັນຫາ ເຈົ້າຢາກຮູ້ຈັກບໍ່? ຖາມພໍ່ ຢາກຮູ້ຈັກວ່າຊັ້ນ. ນີ້ ມື້ນີ້ນະເດືອນຂຶ້ນພຽງນີ້ແຫຼະ ໃຫ້ເຈົ້າມາ ເຈົ້າຮູ້ຈັກໂລດຕັນຫາວ່າຊັ້ນ. ເວົ້າອີ່ຫຼີບໍ່ພໍ່? ເອີ ນີ້ ເດືອນສອງມານີ້ ມາໃສ່ພໍດີເຖິງແປດແຜ່ນນີ້ວ່າຊັ້ນ. ນີ້ລູກສາວບອກນັ້ນ ພໍ່ໄປຫຼິ້ນເນາະ ໄປຫຼິ້ນເບິ່ງເດືອນນະ ປະ ຊ່ຳນີ້ແຫຼະ ເມືອກ່ອນວ່າ ກູຢາກຮູ້ຈັກຕັນຫານີ້ນະ. ເມືອແລ້ວເວົ້າຂໍອະນຸຍາດນຳ ລູກໂລດຊິນພີ້ ຢູ່ເອິກພີ້ ຂອງອັນນຳມັນເອົາຈຸດພູນແລ້ວເນາະ ຂອງແນວແມ່ຍິງເນາະ. ແມ່ນແຫຼະ ໂອ້ຍ ສະຫຼຸບບໍ່ຈັກຮອດລູກຫັ້ນເດ້ລະວ່າ ລືມຮອດລູກແລ້ວບັດນີ້. ເອີ ຢຸດ ມັນວ່າ ມັນຊຸກເອິກພໍ່ອອກ ອັນນີ້ແຫຼະຕັນຫາມັນວ່າ ອັນນີ້ ເຫັນລະບໍ່ນະ ຕັນຫາຕາມືດ ເຫັນບໍ່? ນີ້ແຫຼະເຂົາເວົ້າວ່າ ເອີ ລູກ ເພິ່ນຈັ່ງເວົ້າວ່າ ອ້າຍກັບນ້ອງນີ້ອາຍຸ 18 ປີ ບໍ່ໃຫ້ໄປນຳກັນ. ເອີ ມັນບໍ່ຮູ້ເມື່ອໃດ ບັດມັນຕັນຫາຂຶ້ນມານັ້ນນະ. ເອີ ເອົາໂລດ ລືມໝົດແລ້ວເນາະ ລືມຮອດນ້ອງ ລືມຮອດຫຍັງພຸ້ນແຫຼະ. ເພິ່ນເວົ້າໄດ໋ອັນນີ້ ໂບລານເພິ່ນເວົ້ານະ. ຫັ້ນເດ້ ປີນັ້ນ ຂ້ອຍເວົ້າໃຫ້ແຈ້ງໄດ໋ນີ້ນະ. ໂດຍ ໂດຍ ມີຜູ້ສາວນີ້ເດ້ ເຂົ້າໄປແລ້ວກໍບໍ່ຖາມໜ້າຖາມຫຼັງ ອັນໝໍອ້າຍກໍດີ ໄປແລ້ວເຈົ້າມາຫາໃຜ ຫາຜູ້ນັ້ນຜູ້ນັ້ນ ບໍ່ ເຈົ້າມາຫາໃຜ ມາຫາອ້າຍຂ້ອຍ ກໍບໍ່ຖາມຮອດຊື່ໝໍອ້າຍກໍດີ ບໍ່ຖາມຮອດຊື່ຊ້ຳ. ເອີ ເຈົ້າຊິໄປນອນໃສ? ບໍ່ມີບ່ອນນອນ. ເອີ ນອນນຳຂ້ອຍກໍໄດ້ວ່າຊັ້ນ ນອນຢູ່ເຮືອນຂ້ອຍນີ້ ຢູ່ຄ້າຍຂ້ອຍນີ້ວ່າຊັ້ນ. ມາແລງມາໂລດ ຫ້ຳນ້ອງສາວຕົວເອງນັ້ນຈົນແຈ້ງ. ໂອເຄ ບັດຕື່ນມາແລ້ວ ໄປຖາມມາອ້າຍ ກໍໂຕອ້າຍໂລດ ໂລດເສຍປຽບເລີຍ ກໍໄປເລີຍ. ໝູ່ຂ້ອຍລົງໄປເອົາໝາກນັດນີ້ ຢູ່ບ້ານດົງບັງນີ້ ໄປເຫັນທ້ອງບັກໃຫຍ່ອີ່ຫຼີອີ່ຫຼີ. ໝໍຊູນີຜູ້ມັນຕາຍຫັ້ນເດ້ ເຮີ້ຍ ເມຍໂຕໃນໃສຫັ້ນເດ້ຫັ້ນ ອັນຍ່າງເມືອຫັ້ນ ເອົາມັນເມືອນຳແດ່ ວ່າເອົາຊ້ອນລົດເມືອ ໄປເບິ່ງອັນອີ່ອັນແຕ່ເຮົາຫຼິ້ນຫັ້ນແຫຼະ ທີ່ຫຼິ້ນຢູ່ພຸ້ນເດ້ ບ້ານນັ້ນ ນາກອຍຫ້ວຍພຸ້ນ ເຂົາໄປເຮັດເຮືອນ ເຮືອນຕາແສງສາ. ໂດຍ ມື້ເຊົ້າອັນນັ້ນກາງຄືນມານີ້ ພໍປະມານຫວ່າງ 5-6 ໂມງນີ້ ມືດຊຸ້ມນີ້ນະ. ໝໍນັ້ນລະຮ້ອງເອົາ ສ່ຽວ ສ່ຽວ ມາແມ່ ວ່າຊັ້ນ. ມາຫຼິ້ນສາວ ໄປເບິ່ງໂລດ ບັດໄປເບິ່ງ ມາເຫັນມັນມື້ນັ້ນໂລດ ອີນັ້ນແຫຼະ ອີແຕ່ເຮົາຫຼິ້ນຢູ່ບ້ານນາຄອຍຫ້ວຍພຸ້ນນະ. ໂອ້ຍ ຕາຍແລ້ວອັນນີ້ ຫັ້ນເດ້ ເຫັນບໍ່ ບໍ່ຈັກຮອດອ້າຍ ເນາະ ບໍ່ຈັກອ້າຍ ບໍ່ຈັກຮອດນ້ອງເນາະ. ເອີ ຈັ່ງຊັ້ນໄດ໋ ເລື່ອງຄົນເຮົາ. ໂດຍ ໂດຍ. ຕາຍ.